ວິດີໂອນີ້ຈະນຳສະເໜີຂັ້ນຕອນການແຈ້ງມອບອາກອນມູນຄ່າເພີ່ມ ຫຼື ອມພ ຜ່ານລະບົບອອນລາຍ Tax Service. ອີງຕາມກົດໝາຍວ່າດ້ວຍອາກອນມູນຄ່າເພີ່ມ ສະບັບປັບປຸງ ສະບັບເລກທີ 60/ສພຊ ລົງວັນທີ 28 ມິຖຸນາ 2024 ມີລາຍລະອຽດດັ່ງລຸ່ມນີ້. ຂັ້ນຕອນທີ 1 ລັອກອິນຜ່ານລະບົບ taxservice.mof.gov.la ດ້ວຍຢູເຊີ ແລະ ພາສເວີດ ແລ້ວເລືອກປະເພດອາກອນ ອາກອນມູນຄ່າເພີ່ມ. ຂັ້ນຕອນທີ 2 ໃຫ້ເລືອກໄລຍະເວລາອາກອນທີ່ຕ້ອງແຈ້ງ ແລ້ວກົດຄົ້ນຫາ, ຈະຂຶ້ນຊື່ວິສາຫະກິດ, ເລກປະຈຳຕົວ ແລະ ຂໍ້ມູນຂອງບໍລິສັດປາກົດຂຶ້ນ. ຂັ້ນຕອນທີ 3 ລະບົບຈະປາກົດໜ້າຕາຂອງຫ້ອງຂໍ້ມູນທີ່ຕ້ອງການຄື 1 ສ່ວນອອກ, 2 ສ່ວນເຂົ້າພາຍໃນ, 3 ສ່ວນເຂົ້າຈາກການນຳເຂົ້າ, 4 ສ່ວນເຂົ້າຫັກໄວ້ເວລາຈ່າຍ, 5 ສ່ວນເຂົ້າຍົກມາຫັກຕໍ່, 6 ດັດແກ້ອາກອນມູນຄ່າເພີ່ມ, 7 ສ່ວນອອກໂຄງສ້າງນ້ຳມັນ ແລະ 8 ສ່ວນເຂົ້າໂຄງສ້າງນ້ຳມັນ. ຂັ້ນຕອນທີ 4 1 ສ່ວນອອກ. ສຳລັບສ່ວນອອກ, ກໍລະນີທີ່ທ່ານນຳໃຊ້ໃບເກັບເງິນເອເລັກໂຕຣນິກທີ່ມີການເຊື່ອມຕໍ່ເຂົ້າຫາລະບົບ TaxRIS, ພຽງແຕ່ທ່ານກວດຄືນເບິ່ງຂໍ້ມູນນັ້ນວ່າຄົບຖ້ວນຖືກຕ້ອງແລ້ວບໍ່, ກໍສາມາດກົດຢືນຢັນໄດ້ເລີຍ. ກໍລະນີມີລາຍການທີ່ບໍ່ຄົບຖ້ວນ, ທ່ານສາມາດກົດເພີ່ມແຖວ ເພື່ອເພີ່ມລາຍການໃສ່ຕື່ມ. ກໍລະນີຫາກຂໍ້ມູນທີ່ເຊື່ອມຕໍ່ມາໃຫ້ອັດຕະໂນມັດຫາກບໍ່ຖືກຕ້ອງ, ທ່ານສາມາດແກ້ໄຂໂດຍກົງໃສ່ຫ້ອງດັ່ງກ່າວ ຫຼື ເລືອກໝາຍໃນຫົວແຖວທັງໝົດເພື່ອລົບອອກ. ຈາກນັ້ນ, ສາມາດດາວໂຫຼດແບບຟອມເປັນ Excel ເພື່ອປະກອບຂໍ້ມູນທີ່ຖືກຕ້ອງໃສ່ໃຫ້ຄົບຖ້ວນຮຽບຮ້ອຍ ແລ້ວອັບໂຫຼດ Excel ສ່ວນອອກດັ່ງກ່າວໃສ່ແທນໄດ້ ຄືດັ່ງເຄີຍປະຕິບັດການແຈ້ງໃນເມື່ອກ່ອນໄດ້ ແລ້ວກົດຢືນຢັນ. ສຳລັບສ່ວນເຂົ້າ ປະກອບມີ ສ່ວນເຂົ້າຊື້ພາຍໃນ, ສ່ວນເຂົ້າຈາກການນຳເຂົ້າ, ສ່ວນເຂົ້າຈາກການຫັກເວລາຈ່າຍ ແລະ ສ່ວນເຂົ້າຈາກອາກອນມູນຄ່າເພີ່ມຍົກມາຫັກຕໍ່ຂອງເດືອນຜ່ານມາ. ລະບົບຈະລິ້ງອັດຕະໂນມັດໃຫ້ເຂົ້າໄປກວດເບິ່ງຄວາມຖືກຕ້ອງ ແລ້ວກົດຢືນຢັນ. ສ່ວນເຂົ້າພາຍໃນ ໝາຍເຖິງສ່ວນເຂົ້າຈາກການຊື້ພາຍໃນປະເທດຂອງວິສາຫະກິດ. ກໍລະນີຊື້ຈາກວິສາຫະກິດທີ່ເຊື່ອມຕໍ່ມາຫາລະບົບ TaxRIS ແມ່ນລະບົບຈະດຶງອັດຕະໂນມັດມາໃຫ້. ກໍລະນີຊື້ຈາກວິສາຫະກິດທີ່ບໍ່ທັນເຊື່ອມຕໍ່ມາລະບົບ TaxRIS ແມ່ນທ່ານສາມາດດາວໂຫຼດແບບຟອມ ແລ້ວປ້ອນຂໍ້ມູນໃສ່ຕື່ມດ້ວຍຕົນເອງ. ໝາຍເຫດ: ສຳລັບສ່ວນເຂົ້າແມ່ນຈະຕ້ອງມີເລກປະຈຳຕົວຜູ້ເສຍອາກອນ ຈາກຜູ້ທີ່ສະໜອງສິນຄ້າ ແລະ ການບໍລິການໃຫ້ທ່ານຄັກແນ່, ລະບົບຈຶ່ງຈະສາມາດໃຫ້ບັນທຶກ ແລະ ຢືນຢັນໄດ້. ສ່ວນເຂົ້າຈາກການນຳເຂົ້າ ແລະ ສ່ວນເຂົ້າຫັກໄວ້ເວລາຈ່າຍ, ລະບົບຈະດຶງອັດຕະໂນມັດມາໃຫ້, ເຊິ່ງຜູ້ເສຍອາກອນສາມາດປ້ອນຂໍ້ມູນຫັກໄດ້ ຫຼື ຫັກບໍ່ໄດ້ດ້ວຍຕົນເອງ. ສ່ວນເຂົ້າຍົກມາຫັກຕໍ່, ລະບົບຈະດຶງໂອໂຕ້ ຈຳນວນອາກອນມູນຄ່າເພີ່ມ, ເລກບາໂຄດ, ວັນທີແຈ້ງຈາກເດືອນຜ່ານມາ ໂດຍບໍ່ຕ້ອງກົດຢືນຢັນ. ດັດແກ້ອາກອນມູນຄ່າເພີ່ມ, ທ່ານສາມາດເລືອກດັດແກ້ຕາມກໍລະນີທີ່ເກີດຂຶ້ນເບື້ອງສ່ວນອອກ, ເລືອກເອົາໃບເກັບເງິນ, ປ້ອນຂໍ້ມູນເລກທີ, ວັນທີ, ມູນຄ່າເກັບຕົວຈິງໃສ່ ແລະ ສ່ວນເຂົ້າ, ເລືອກເອົາໃບ ບ ປ້ອນເລກທີ ບ ທີ່ລະບົບດຶງຂໍ້ມູນມາຜິດ ແລ້ວປ້ອນຕົວເລກຕົວຈິງໃສ່, ແລ້ວລະບົບຈະຄິດໄລ່ຫັກອອກ ຫຼື ເພີ່ມຂຶ້ນໃຫ້ ເພື່ອໃຫ້ຖືກຕ້ອງຕາມການສະຫຼຸບບັນຊີຂອງທ່ານ ແລ້ວກົດຢືນຢັນ. ຂັ້ນຕອນທີ 5 ພາຍຫຼັງປະກອບຂໍ້ມູນເຂົ້າຄົບທຸກຫ້ອງແລ້ວ, ລະບົບຈະຄຳນວນມູນຄ່າອາກອນມູນຄ່າເພີ່ມຕ້ອງມອບໃຫ້, ເຊິ່ງໃນແບບຟອມສະບັບປັບປຸງນີ້ ຈະແຍກສັດສ່ວນໃນການຫັກສ່ວນເຂົ້າແບບອັດຕະໂນມັດໃຫ້ທ່ານຕາມການຢັ້ງຢືນຂອງຜູ້ເສຍອາກອນ. ລະບົບຈະຄຳນວນມູນຄ່າອາກອນມູນຄ່າເພີ່ມທັງໝົດ ແລ້ວກົດບັນທຶກສຳເລັດ. ຂັ້ນຕອນທີ 6 ຫຼັງຈາກນັ້ນຈະປາກົດໜ້າຕາແຈ້ງໃບມອບອາກອນມູນຄ່າເພີ່ມຂຶ້ນ ແລ້ວໃຫ້ພິມອອກຈາກລະບົບ ເພື່ອນຳໄປຊຳລະຜ່ານແອັບພລິເຄຊັນ ຫຼື ເຄົາເຕີທະນາຄານທີ່ເຂົ້າຮ່ວມໂຄງການ. ສຳລັບກິດຈະການນ້ຳມັນເຊື້ອໄຟ ຕ້ອງໄດ້ຕື່ມຂໍ້ມູນ ຫຼື ອັບໂຫຼດຂໍ້ມູນໃສ່ໃນຊີດ 7 ແລະ 8 ທີ່ເປັນຂໍ້ມູນການຂາຍ, ການຊື້ ຕາມແບບຟອມ Excel ທີ່ໄດ້ກຳນົດໄວ້ ແລ້ວກົດຢືນຢັນ. ການແຈ້ງມອບອາກອນມູນຄ່າເພີ່ມດ້ວຍຕົນເອງຜ່ານອອນລາຍ, ລະບົບຈະເຊື່ອມຕໍ່ຂໍ້ມູນແບບອັດຕະໂນມັດ ທັງການຊື້ ແລະ ການຂາຍ, ສະດວກ, ຖືກຕ້ອງ ແລະ ວ່ອງໄວຂຶ້ນ. ເພື່ອຊາດ, ເພື່ອສັງຄົມ, ພ້ອມໃຈຊຳລະອາກອນ.